ວັນທີ 17 ມິຖຸນາ 2026 ນີ້, ຢູ່ທີ່ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສ່ອງແສງວຽກງານພັກ, ວຽກງານການເມືອງ ອ້ອມຂ້າງກະຊວງປ້ອງກັນຄວາມສະຫງົບ ປະຈຳໄຕມາດ 2 ປີ 2026 ໂດຍເປັນກຽດເຂົ້າຮ່ວມເປັນປະທານຂອງສະຫາຍ ພົນຕີ ສຸລິນະ ແກ້ວປະເສີດ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີບັນດາສະຫາຍຄະນະພັກ, ຄະນະບັນຊາ, ບັນດາກົມກອງອ້ອມຂ້າງກະຊວງ ແລະ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານບົດລາຍງານໂດຍສັງເຂບ ກ່ຽວກັບການເຄື່ອນໄຫວຮອບດ້ານຂອງຄະນະບໍລິຫານງານພັກ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໃນໄລຍະ 3 ເດືອນຜ່ານມາ. ເຊິ່ງໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນໃນຫຼາຍດ້ານ ເປັນຕົ້ນແມ່ນ ວຽກງານສຶກສາອົບຮົມການເມືອງແນວຄິດ, ເຊິ່ງຍາມໃດຄະນະພັກ, ຄະນະບັນຊາຂັ້ນຕ່າງໆ ກໍໄດ້ເອົາໃຈໃສ່ສຶກສາອົບຮົມໃຫ້ສະມາຊິກພັກ ແລະ ພົນຕຳຫຼວດຮັບຮູ້ ແລະ ເຊື່ອມຊຶມມູນເຊື້ອຂອງພັກ, ຂອງຊາດ ແລະ ຂອງກຳລັງປ້ອງກັນຄວາມສະຫງົບຢ່າງກວ້າງຂວາງ. ວຽກງານພັກພະນັກງານ ໄດ້ສຸມໃສ່ປັບປຸງບູລະນະກົນໄກຮາກຖານພັກໃຫ້ເຂັ້ມແຂງ, ດຳເນີນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ພ້ອມທັງເອົາໃຈໃສ່ໃນການວາງແຜນກຳນົດພະນັກງານສືບທອດປ່ຽນແທນ ແລະ ເລື່ອນຊັ້ນຂັ້ນຕຳຫຼວດໃຫ້ຖືກຕ້ອງຕາມລະບຽບຫຼັກການ. ວຽກງານກວດກາ, ວຽກງານນະໂຍບາຍ ແລະ ປະກັນສັງຄົມ ໄດ້ຕິດຕາມກວດກາ ແລະ ແກ້ໄຂຄຳຮ້ອງຟ້ອງ, ຄຳຮ້ອງທຸກຂອງພົນຕຳຫຼວດ ແລະ ປະຊາຊົນຢ່າງເປັນລະບົບ, ພ້ອມທັງປະຕິບັດນະໂຍບາຍຕ່າງໆຕໍ່ສະມາຊິກພັກ, ພະນັກງານບຳນານ ແລະ ຜູ້ເສຍອົງຄະຢ່າງທົ່ວເຖິງ. ພ້ອມດຽວກັນນີ້, ກອງປະຊຸມກໍໄດ້ມີການປຶກສາຫາລື, ແລກປ່ຽນຄຳຄິດຄຳເຫັນ ເພື່ອຊອກຫາວິທີທາງແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງຈຳນວນໜຶ່ງ, ໂດຍສະເພາະແມ່ນດ້ານການສຶກສາອົບຮົມການເມືອງແນວຄິດ ທີ່ແນວຄິດຂອງສະມາຊິກພັກ ແລະ ພົນຕຳຫຼວດບາງສະຫາຍຍັງບໍ່ທັນໜັກແໜ້ນ ແລະ ການປັບປຸງກໍ່ສ້າງຮາກຖານພັກໃນບາງບ່ອນທີ່ຍັງບໍ່ທັນເລິກເຊິ່ງ. ຕໍ່ກັບເນື້ອໃນກອງປະຊຸມ, ສະຫາຍພົນຕີ ສຸລິນະ ແກ້ວປະເສີດ ກໍໄດ້ໃຫ້ທິດຊີ້ນຳ ໂດຍໄດ້ເນັ້ນໜັກໃຫ້ບັນດາກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບ ສືບຕໍ່ເພີ່ມທະວີການສຶກສາອົບຮົມການເມືອງແນວຄິດ ໃຫ້ກຳລັງມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ສືບຕໍ່ສ້າງຄວາມເຂັ້ມແຂງໃຫ້ແກ່ການຈັດຕັ້ງພັກທຸກຂັ້ນ, ໂດຍສະເພາະແມ່ນການກະກຽມໃຫ້ແກ່ກອງປະຊຸມວຽກງານພັກ, ວຽກງານການເມືອງ ທົ່ວກຳລັງປ້ອງກັນຄວາມສະຫງົບຄັ້ງທີ 6 ທີ່ຈະຈັດຂຶ້ນໃນຕໍ່ໜ້ານີ້ ແລະ ກະກຽມກອງປະຊຸມຄົບຄະນະບໍລິຫານງານພັກ ກົມໃຫຍ່ການເມືອງປ້ອງກັນຄວາມສະຫງົບຄັ້ງທີ 4 ສະໄໝທີ 7 ໃຫ້ສຳເລັດຕາມຄາດໝາຍ. ພ້ອມດຽວກັນນັ້ນ, ກໍຕ້ອງສືບຕໍ່ປັບປຸງກົນໄກການຈັດຕັ້ງກຳລັງພົນໃຫ້ກະທັດຮັດ, ມີຄຸນນະພາບສູງ ແລະ ເອົາໃຈໃສ່ພັດທະນາຊັບພະຍາກອນມະນຸດ, ປັບປຸງຄຸນນະພາບການຮຽນການສອນຢູ່ໃນບັນດາໂຮງຮຽນກຳລັງປ້ອງກັນຄວາມສະຫງົບໃຫ້ມີຄວາມເຂັ້ມງວດ ແລະ ທັນສະໄໝຍິ່ງໆຂຶ້ນ.